ນີ້ ຂອງຫວານ ຂອງຫວານເດ້ ໂອ້ຍ ນີ້ເປ້ງບັກໃຫຍ່ເລີຍ ວ້າວ ນ້ຳຍ້ອຍຢູ່ຫັ້ນນະ ປາດ ໂອ້ໂຫ ນີ້ ກັບສະບາຍດີທຸກທ່ານທີ່ເຂົ້າມາຕິດຕາມ ແລະກະເຂົ້າມາຮັບຊົມ. ມື້ນີ້ນີ້ກະເຮົາໄດ້ເຂົ້າມາປ່ານະທຸກຄົນ ແລະມື້ເຊົ້ານີ້ເຮົາໄດ້ອອກມາຫາລັດຍິງນົກຍິງໜູ ແລະຜະເອີນໄປເຫັນຮັງແມງດັນນະ ເຮົາກໍເລີຍວ່າຊິພາທຸກຄົນນີ້ໄປເຈາະຮັງແມງດັນຕອນນີ້ຫັ້ນນະ. ດຽວຕິດຕາມໄປເບິ່ງນຳກັນທຸກຄົນເອີຍ. ມາຮອດນີ້ກະໄມ້ຫັກທັບຫ້ວຍແລ້ວນະ ພໍດີເປັນໂຄເລີຍ ຫັກລົງມາກະພໍດີເຮັດໂຄໄຕ່ຫ້າມຫ້ວຍເລີຍ. ຕອນນີ້ເຮົາມາຮອດແລ້ວນະ ເດ້ ຮັງມັນກະຈັກຊິເອົາໄດ້ຫຼືບໍ່ນະ ເນາະ ແມ້ມັນເອາະຫຼາຍພິລຶກ ມັນຢູ່ໂກນໄມ້ນະທຸກຄົນ. ເຮົາຊິມາເຈາະເອົາ ແຕ່ກະຈັກຊິເອົາໄດ້ຫຼືບໍ່ ແມ້ມັນນີ້ອອກມາຫຼາຍແທ້ນະ ເນາະ. ເຮົາບໍ່ເຄີຍເອົາເດ້ ເດ້. ຕອນນີ້ເຮົາກະຖາງບ່ອນເຈາະລຽບຮ້ອຍແລ້ວທຸກຄົນ ເດ້. ແມງດັນນີ້ກະຊິຄ້າຍໆກັບອັນມິມນັ້ນແຫຼະ ແຕ່ວ່າແມງດັນນີ້ມັນຊິໂຕໃຫຍ່ກວ່າມິມ ແລະກະນ້ອຍກວ່າເຜິ້ງເດ້ ມັນຢູ່ໃນໂກນເດ້ ແມ້ມັນແຕ່ແຊວໆຢູ່. ຈັກໂກນໜາໂກນຕື້ນຊ່ຳເລີເລີຍນີ້ ຈັກເຮົາຊິເຈາະໄດ້ຢູ່ບໍ່ນະ. ຄ່ຳແລ້ວນີ້ກະຢ້ານແຕ່ມັນຄ່ຳກ່ອນນະທຸກຄົນ. ໂອ້ ນີ້ທຸກຄົນນະ ຢູ່ເນີພຸ້ນ ເລິງອ້ອຍຕ້ອຍຢູ່ ແຕ່ວ່າມັນເປັນໜ້າງໝົດແລ້ວເດ້ ເດ້. ມັນໜ້າຈະມີຫຼາຍທ່ານຢູ່ ເຮົາຊິເຈາະເຮົາໄປເບິ່ງນະ ນະ ເລິງອ້ອຍຕ້ອຍຢູ່ທາງເນີພຸ້ນ ແມ້ມັນກະແຕະຍຸບໆເລີຍ. ມັນເປັນໜ້າງເບິດເລີຍ ຮູນ້ຳມັນນີ້ ເຮົາຄິດວ່າມັນໜ້າຈະຍັງນ້ອຍນະ ເພາະວ່າມັນເປັນໜ້າງເບິດເລີຍ ຮັງມັນນີ້. ໂອ້ ທຸກຄົນ ນີ້ ຫຼາຍທ່ານເລີຍທາງເນີພຸ້ນ ນີ້ ຢູ່ເນີພຸ້ນນະ ແມ້ມັນກ້ອນໆຢູ່ພຸ້ນນະ. ມັນຈະຫາງແດ່ແລ້ວນະນີ້ ນີ້ເດ້ ຮູນ້ຳມັນນີ້ຢູ່ເນີພຸ້ນ. ໂອ້ ຮູນ້ຳມັນນີ້ນີ້. ອ້ ເອົາຊ້າໂພດທຸກຄົນເອີຍ ມັນຢາກເປັນໜ້າງໝົດແລ້ວນະ ມັນຈະເປັນໜ້າງໝົດແລ້ວ ເອົາຊ້າໂພດ. ແມ່ມັນກະແຕະຍາດໆ ອ້ອມກະໂຕຢູ່ດຽວນີ້ ນີ້ ອ້ອມໜ້າອ້ອມຫຼັງຢູ່. ໂອ້ຍ ເປັນໜ້າງມາເລີຍທຸກຄົນເອີຍ ບໍ່ໄດ້ກິນນຳມັນຊ້ຳນີ້ ນີ້ ເປັນໜ້າງເບິດເລີຍ. ໂອ້ຍ ເຮເບິດເລີຍ ນີ້. ໂອ້ຍ ໜ້າເສຍດາຍເວີຍ ເປັນໜ້າງເບິດເລີຍນະ. ປາດໂທ້ ທ່ານນີ້ ໂອ້ ຍັງຫຼາຍທ່ານນີ້ ນີ້ໆ ນ້ຳຍ້ອຍຢູ່ ຄັກເລີຍ ຄັກເລີຍທ່ານຜູ້ຊົມ ເດ້ ຍັງຫຼາຍເດີທ່ານນີ້ເດີ. ປາດໂທ້ ໂອ້ ເສຍດາຍເດ້ ນີ້ໆ ອຸ້ຍ ວ້າວ ຂອງຫວານ ຂອງຫວານ ຂອງຫວານທ່ານຜູ້ຊົມ. ໂອ້ຍ ນີ້ເປ່ງບັກໃຫຍ່ເລີຍ ວ້າວ ນ້ຳຍ້ອຍຢູ່ຫັ້ນນະ ປາດໂທ້ ຄັກເລີຍ. ຖ່ານບັກໃຫຍ່ເດ້ ຍັງອີກອັນໜຶ່ງນະ ສີ່ອັນແລ້ວເດ້ ສາມອັນແລ້ວເດ້ ເຮົານີ້ກໍສີ່ທັງໂຕນີ້. ໂຕນີ້ຕົກ ນີ້ ລອງກ່ອນ. ອ້າຍ ສຸດຍອດທ່ານຜູ້ຊົມ ຫວານຈົນແຫມຄໍ ມີກິນຮັງເຜິ້ງແລ້ວບັດນີ້. ມີຄວາຍເຈາະໂກນໄມ້ກິນຮັງເຜິ້ງແລ້ວເນາະ. ນ້ຳມັນນີ້ເນາະ ນ້ຳມັນທັງໝົດເລີຍເດ້ ຍັງອີກຖ່ານໜຶ່ງ. ແມ່ມັນນີ້ກະນີ້ມາເກາະໂຕຢູ່ພີ້ເດ້. ແມ່ມັນນີ້ບໍ່ຕາຍເດ້ ເພາະວ່າເຮົາບໍ່ໄດ້ໃຊ້ໄຟໃຊ້ຢາອູດມັນ ເອົາດິບໆເລີຍ ເຈາະເອົາເລີຍ ແມ່ມັນກໍບໍ່ໄດ້ເຮັດຫຍັງກັບເຮົາອີກ. ນີ້ ຍັງອີກຖ່ານໜຶ່ງ ດຽວເຮົາຊິມາເອົາຖ່ານນີ້. ໂອ້ ຫົກຖ່ານທ່ານຜູ້ຊົມ ເດ້ ຫົກອັນພຸ້ນເດ້. ໂຕນີ້ຖ່ານທີຫ້າ ອັນທີຫ້າໂຕນີ້ ອັນທີສີ່ຊະເດາະ ມີຫ້າຖ່ານພຸ້ນເດ້. ນີ້ ໂຕນີ້ນີ້ມັນຈະເປັນໜ້າງເບິດເລີຍນີ້ ໜ້າງມາທັງເບິດເລີຍໂຕນີ້. ເດ້ ນ້ຳມັນກໍຍັງຢູ່ນີ້ ນີ້ ທັງໂຫທັງເທິງພີ້ນ້ຳມັນນີ້ນະ. ໂອ້ ຂອງຫວານທ່ານຜູ້ຊົມ. ໄດ້ມາແລ້ວ ໄດ້ມາແລ້ວ. ນີ້ ນ້ຳມາທັງເບິດນີ້. ວ້າວ ຫວານປາກແລ້ວມື້ນີ້. ໝົດແລ້ວບໍ່? ໝົດແລ້ວທຸກຄົນເອີຍ. ນີ້ ພໍດີໄດ້ອັນຫ້າຖ່ານເດ້ ໜຶ່ງ ສອງ ສາມ ສີ່ ຫ້າ ໄດ້ຫ້າອັນນະ. ແມ່ມັນກໍສະຫຼານຢູ່. ມັນມີຮັງມັນບໍ່ຈັກບໍ່ນະ ເບິ່ງ ເຮົາຊິໄຫງເບິ່ງນະ. ໂອ້ຍ ໂອ້ ບໍ່ມີທຸກຄົນ ວ່າງເປົ່າເລີຍ. ໂອເຄ ຮຽບຮ້ອຍບາດນີ້ ເອົາ ຮຽບຮ້ອຍເລີຍ ເຈາະເອົາຢູ່ໂກນໄມ້ເລີຍ. ໄດ້ມາແລ້ວ ໄດ້ມາແລ້ວ ຂອງຫວານ ຂອງຫວານ ວ້າວ ນີ້ ໂອ້ຍ ຄັກເລີຍທ່ານຜູ້ຊົມ ນີ້ ມີແຕ່ຖາດໃຫຍ່ໆ ປ່ຽງໃຫຍ່ໆ ໂຕນີ້ເປັນແມ່ເບິດແລ້ວໂຕນີ້. ເຕັມຄຸ ຄຸກະຄຸນ້ອຍທຸກຄົນເອີຍ ເອົາໄວ້ແນວເລີຍບາດນີ້ ແປະໃສ່ແນວນີ້ລະ ເດ້ ເອົາເມືອບາດນີ້ ນີ້ທ່ານຜູ້ຊົມ. ຫວານຈົນແຫມຄໍ. ເຮົາເອົາເຂົ້າມາກິນກັບພ້ອມນະ. ນີ້ທ່ານຜູ້ຊົມ ເຂົ້າໜຽວກິນກັບຮັງເຜິ້ງ ຮັງມິນ. ແມ່ມັນນີ້ຍັງຈັບຢູ່ນະ. ນີ້ທ່ານຜູ້ຊົມ ນີ້ ເຮົາຊິບິເອົາທໍ່ນ້າງມັນນະນີ້ ເຮົາຊິເອົາທໍ່ນ້າງມັນ. ເອົາ ໂອເຄທຸກຄົນ ບັດນີ້ກະອີ່ມລະ ກິນຫຼາຍກະແຫມຄໍເດ້ ຍັງເຫຼືອຫຼາຍເດ້ ກິນບໍ່ໝົດ ກິນຜູ້ດຽວກະເອົາໄວ້ເມືອເຮີພໍ່ແມ່ກິນຢູ່ເຮືອນ ແລະເຮົາກະຊິໄດ້ຝາກຄລິບນີ້ໄວ້ຊ່ຳນີ້ນະທຸກຄົນ ບໍ່ມີພິເລີຫຼາຍ ຄລິບນີ້ກະ ແນວເລີກະຂໍຂອບໃຈທີ່ເຮົາມາຮັບເບິ່ງຮັບຊົມ ດຽວພົບພໍ້ກັນວິດີໂອໜ້າພຸ້ນລະ.